ສະບາຍດີພໍ່ແມ່ພີ່ນ້ອງຜູ້ຮັບຟັງເບິດທຸກຄົນ. ສຳລັບມື້ນີ້ກໍເປັນມື້ໜຶ່ງທີ່ທາງຂັ້ນເທິງໄດ້ມາຢ້ຽມຢາມຟາມຂອງພວກຂ້າພະເຈົ້າ, ເຊິ່ງຈະມີທາງຮອງນາຍົກລັດຖະມົນຕີ ແລະ ຮອງປະທານປະເທດ, ພ້ອມດ້ວຍເຈົ້າແຂວງແຂວງໄຊສົມບູນ ແລະ ຫົວໜ້າພະແນກກະສິກຳ, ພ້ອມດ້ວຍຫົວໜ້າຂະແໜງປູກຝັງ. ສະນັ້ນ ຂ້າພະເຈົ້າຈະພາພວກເຮົາເບິດທຸກຄົນໄປເບິ່ງວ່າ ການຢ້ຽມຢາມຟາມຂອງພວກເຮົາໃນມື້ນີ້ເປັນຈັ່ງໃດ. ຂໍເຊີນພວກເຮົາໄປເບິ່ງໄດ້. ເຊິ່ງນີ້ກໍເປັນບັນຍາກາດທີ່ບັນດາທ່ານໄດ້ໂອ້ລົມກ່ຽວກັບຟາມຂອງພວກຂ້າພະເຈົ້າ. ມັນມີສອງແນວ ອັນນີ້ແນວໝຸ່ນ ມັນບໍ່ໄດ້ ຂອງບ້ານເຮົາຍາວເນາະ. ເຊິ່ງບັນດາທ່ານກໍໄດ້ລົມກ່ຽວກັບດ້ານຄວາມເໝາະສົມຂອງດິນ ແລະ ອາກາດ, ພ້ອມດ້ວຍການຕະຫຼາດ ແລະ ຄວາມສົນໃຈຂອງບັນດາປະຊາຊົນທີ່ບໍລິສັດເຮົາຈະສົ່ງເສີມໃຫ້ປະຊາຊົນປູກ. ກໍປູກແນວດຽວກັນນີ້ບໍ່? ເພາະຕົວນັ້ນລາວປູກໃບຊາຂຽວ ໃບໝາກງາ ໃບໝາກງາ ເອົາໄປທຳຊີ ໃຊ້ວ່າທົດລອງອັນນ່າ ໝາກລະແສງຢູ່ໃສ? ລະແສງຕໍ່ໄປ ເຮັດຢູ່ນີ້ບໍ່? ຕໍ່ດ້ານຫຼັງແມ່ນລະ ມັນຍັງຊິເອົາໝາກລະດູນີ້. ອັນນີ້ແມ່ນລາວເຮັດທົດລອງເພື່ອໃຫ້ປະຊາຊົນຮູ້.